ພັນໝາກແຕງນະ ເຮົາໄປປູກຕາມໄຮ່ ຕາມສວນກໍໄດ້ບໍ່? ຕາມສວນກໍໃຫຍ່ຄືກັນ? ໃຫຍ່ໄດ້ເລີຍ ມັນມັກກໍໄຜ່ກໍໄລ່ ໂອ້ ແຕງໄຮ່ ດິນລາມັນບໍ່ໄດ້ເປັນ. ສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງປ້ອງປາຍເບິດສຸຜູ້ສຸຄົນ ປ້າລຸງອາ ນ້າບ່າວນ້າສາວ ທັງພາຍໃນ ແລະ ຕ່າງປະເທດເດີ. ພົບພໍ້ກັບບ່າວຈ່ອຍເຊັ່ນເກົ່າເຊັ່ນເຄີຍທ່ານຜູ້ຊົມ. ພົບພໍ້ກັນມື້ນີ້ພີ້ເດີທ່ານຜູ້ຊົມ ເດີນທາງມາບ້ານວັງຄູນ ເມືອງເຊໂປນ ແຂວງສະຫວັນນະເຂດເນາະ. ມື້ນີ້ມາຢ້ຽມຢາມນ້ອງຕຸ້ນເດີທ່ານຜູ້ຊົມເນາະ. ໂອ້ ຫຼາຍເດືອນແລ້ວໄດ໋ ບໍ່ໄດ້ມາຢ້ຽມຢາມນ້ອງຕຸ້ນນີ້. FC ເພິ່ນກະຫຼາຍທ່ານຢູ່ ເຂົ້າມາຄອມເມັນວ່າໄປຢ້ຽມຢາມນ້ອງຕຸ້ນແດ່ເດີ ມີໂອກາດກະ. ມື້ນີ້ມີໂອກາດເດີນທາງລົງມາເມືອງເຊໂປນ ກໍເລີຍມາຢາມນ້ອງເພິ່ນເນາະ. ກະຖືວ່າບ້ານນ້ອງຕຸ້ນກັບບ້ານບ່າວຈ່ອຍນີ້ ຖືວ່າຢູ່ຫ່າງໄກກັນເຕີບທ່ານຜູ້ຊົມເນາະ ປະມານ 50 ກິໂລພຸ້ນລະ ໄປກັບກໍ 100 ກິໂລເນາະ. ແຕ່ວ່າມື້ນີ້ເຮົາມີທຸລະລົງມາພີ້ແລ້ວ ກໍເລີຍມາຢ້ຽມຢາມຖາມຂ່າວນ້ອງເພິ່ນກ່ອນເນາະ. ໄປທ່ານຜູ້ຊົມ ເຂົ້າໄປຫານ້ອງເພິ່ນເລີຍ. ໂອ້ ມື້ນີ້ອາກາດອົບເອົ້າເລີຍທ່ານຜູ້ຊົມ. ສົງໄສຝົນຊິຕົກອີກລະ ຊ່ວງນີ້ຝົນຕົກດຸເດ້ເນາະ ເຂົ້າສູ່ລະດູຝົນແລ້ວທ່ານຜູ້ຊົມເນາະ. ຊາວໄຮ່ຊາວນາກໍເລີ່ມຕົກກ້າ ຊາວໄຮ່ກໍແມ່ນປູກເຂົ້າໄຮ່ລະ ເລີ່ມສັກເຂົ້າໄຮ່ ປູກເຂົ້າໄຮ່ແລ້ວທ່ານຜູ້ຊົມເນາະ. ຕໍ່ໜ້າເຮົານີ້ກໍຮ້ານນ້ອງຕຸ້ນເພິ່ນເນາະທ່ານຜູ້ຊົມ. ທາງພີ້ກໍເຮືອນນ້ອງສິລິພອນເພິ່ນ ນີ້ພໍ່ເພິ່ນ. ເຂົ້າໄປຫານ້ອງຕຸ້ນກັນເລີຍເນາະ. ໝານຢູ່ບໍ່? ພຸ້ນນາງເອກ ດົນແລ້ວໄປເຂົ້າກອງແລ້ວອາຍ ເຂີນ ລັກອາຍໄປເລີຍນີ້. ສະບາຍດີເດີ ສະບາຍດີແຕ່ໄກແທ້ເນາະ. ຫຍັບມາພີ້ໜ້ອຍໜຶ່ງ ຫຍັບມາໜຶ່ງ. ປາດ ສະບາຍ ສະບາຍງາມແທ້ເນາະ. ເອົາໄວ້ດ້ວຍ ປານສວຍ ສົມກັບເປັນແມ່ຄ້າໄດ໋ນີ້ເນາະ. ສະບາຍດີເດີ ສະບາຍດີໃໝ່ FC ຄິດຮອດຄິດເຖິງກັນຢູ່ບໍ່ເນາະ? ເຖິງຫັ້ນແຫຼະ FC ໃຫ້ເຂົ້າມາຫາຕະຫຼອດຢູ່. ອ້າຍເຂົ້າແຕ່ປ່າໂພດ ບໍ່ໄດ້ມາພີ້. ພໍເຫັນຈູງລົດຢູ່ບໍ່? ເຫັນໂສ້ລົດຂາດ. ຊ່ວງນີ້ເຂົ້າຊົນນະບົດ ຊ່ວງນີ້ບໍ່ມີເວລາມາທາງພີ້. ໄປໄດ້ນ້ອງຕຸ້ນ ຢູ່ດີມີແຮງຢູ່ບໍ່? ຄືເກົ່າ ລ່ຳລວຍກວ່າເກົ່າ. ພໍໄດ້ກະຕັດແລ້ວເດີ. ໂອ້ ສາທຸ ອີ່ຫຼີເດີເນາະ. ຢ້ານວ່າລ່ຳລວຍກວ່າເກົ່າເນາະ. ອ້າຍເວົ້າຫຍອກ. ອ້າຍກໍຢູ່ດີມີແຮງຢູ່. ກິນຕົ້ມ ໝີ່ ບໍ່ປານໃດແຫຼະ. ຊ່ວງນີ້ກິນແຕ່ຕົ້ມໝີ່. ເອີ ກິນຕົ້ມມາມ່າຕະຫຼອດຊ່ວງນີ້. ຕົ້ມມາມ່າໄທບໍ່? ມາມ່າໄທແຫຼະເນາະ. ຂອງຫວຽດ. ຈັກຫວຽດຈັກໄທກິນໝົດ ຍາມຫິວ. ແມ່ນ ແຊບໃດ໋ ຍາມຫິວໃດ໋. ແຊບ. ລຸງຕຸ້ນຍັງກິນຕົ້ມໝີ່ຊຸມື້ຢູ່. ເຮົາບໍ່ກິນຕົ້ມໝີ່ເລີຍ ຈັ່ງນ້ຳໜັກເລີຍ. ປິ່ນກ້ອງພີ້ກ່ອນ. ທາງໃດແດ່ ມັນຄືມືດແທ້ເນາະ. ສະບາຍດີເດີ ຢູ່ກ້ອງຈີລັງ ບ່ອນເກົ່າບ່ອນເດີມ. ພີ້ທາງນີ້ແມ່ພີ້ເດີ ສະບາຍດີເດີ. ຢູ່ດີມີແຮງເນາະ. ໂດຍ ສະບາຍດີ ຢູ່ດີມີແຮງ. ພຸດຊາ ສະບາຍດີ FC ກ່ອນ. ສະບາຍດີ. ປ້າ ຕ້ອງໄປເຫັນດົນແລ້ວ. ກຳໄລເອື້ອຍຕຸ້ນແລ້ວໄມ້ໜຶ່ງ. ໄປໂຮງຮຽນເດີປີໜ້າເດີ. ປີໜ້າຈັກປີເດີປີໜ້ານີ້? ພໍດີຫົກບໍ່? ຫົກຫຼືເຈັດ? ເຈັດ. 7 ປີ. ພໍດີໄປແລ້ວ ປ.1 ແລ້ວ ເຂົ້າໄປນະ. ໄປໄດ໋ ບໍ່ມີຄວາມຮູ້ໄດ໋. ສຸດໃຈ ເລີ່ມປີໜ້າ ປ.2 ຫຼື ປ.3. ສຸດໃຈໄປທາງໃດລະ? ເພິ່ນລົງເຊ ລົງເຊ ໄປຫຼິ້ນນະເນາະ ຫຼິ້ນນ້ຳເຊນະເນາະ. ນັ່ງນີ້ກໍໄດ້ ຕຸ່ນນີ້ເຢັນ ນັ່ງເຮືອນເກົ່ານີ້ເດ້. ຢັນຈັບກ້ອງ ໃຫ້ ຜູ້ໃດເຢັນ ຜູ້ໃດເຢັນ ເນາະ ເຢັນເດ້. ຈະມືດບໍ່? ມືດບໍ່? ບໍ່ ກໍບໍ່ມືດ. ເຈົ້າບໍ່ຮ້ອນບໍ່? ບໍ່ເດ້ ເຢັນເດ້ຢູ່ນີ້ນະ. ເຢັນບໍ່? ລົມພັດຈັ່ງກໍຮົ່ມມາແລ້ວ. ເດ້ ແດດສ່ອງຢູ່ຫັ້ນນະ ແດດສ່ອງ. ຖ້າສ່ອງແຕ່ສ່ຳນີ້ຊື່ໆ. ທົນໄດ້ກໍຢູ່. ສີທົນໄດ້. ຊ່ວງນີ້ເຮັດຫຍັງສະ ເຂົ້າອີ່ແມ່ໄດ້ເຮັດຫຍັງຊ່ວງນີ້? ເພິ່ນບໍ່? ເລີ່ມເຮັດສວນ ເຮັດສວນເນາະ. ແມ່ນ ເພິ່ນໄປຈອກແຕ່ສວນເພິ່ນນັ້ນ. ເອີ ງາມບໍ່ ມາຊີລີປູກແຄມເຊນະ? ກໍງາມຢູ່. ແນ່ ກັບຝົນຕົກ ເຜັກ ຝົນຕົກນີ້ເນາະ. ໂອ້ ເຮັດສວນແຄມເຊບໍ່ບັດນີ້? ປູກມາສາລີໄດ້ ປູກສາລີ. ປູກສາລີ ປູກແຕງລູກເອົາມາ. ດິນຜູ້ໃດລະ? ດິນເຮົາບໍ່ ດິນເຂົາ? ດິນນ້າບ່າວຫັ້ນນະ. ດິນ ໂອ້ ແຄມເຊພຸ້ນນະ. ແມ່ນບ່ອນພາເອື້ອຍໄປນະບໍ່? ແມ່ນ ກາຍບ່ອນເຮົາເອົາຜັກຕຳລິງຫັ້ນເດ້ເອີຍ. ໂອ້ ເທົ່ານັ້ນ. ກວ້າງເຕີບບໍ່? ກໍກວ້າງເຕີບ. ເຮົາປູກສາລີຫຍັງນີ້? ປູກສາລີ ປູກແຕ່ສາລີກັບໝາກແຕງຫັ້ນແຫຼະ. ສາລີເຂົ້າໜຽວເຮົານີ້ບໍ່? ແມ່ນລະ. ບໍ່ໄດ້ປູກສາລີພັນເດ້ເນາະ? ບໍ່. ສາລີ ເຂົ້າໜຽວ ເຂົ້າໂພດ ແຊບເອີຍ ເຂົ້າໂພດ ເພິ່ນປູກເຂົ້າໂພດ ເຮັດສວນປູກເຂົ້າໂພດ. ມາແຕ່ງຕົວເຮົາຂໍນຳມັນ ອັນ ນຳໃຈ ໃຈບໍ່? ເອີ ເອົາພັນນະບໍ່? ໂອ້ ຄັນໄດ້ພັນນີ້ຄັກເດີ ໜ່ວຍບັກໃຫຍ່ໆໜຶ່ງ. ມາແຕ່ງຫຍັງ? ສາວຜູ້ໄທເອົາພັນໝາກແຕງທີ່ເອົາແຕ່ບ້ານໜອງໃຈເດ້ ແຕ່ໄຮ່ໜອງໃຈເດ້ທ່ານຜູ້ຊົມ. ຕັກນີ້ເດີ ຂ້າງຫຼັງຫັ້ນເດີ ຢ່າເມື່ອຍ. ແລະເອົາມາປັນ ແບ່ງປັນໃຫ້ ແບ່ງປັນເດ້ ແມ່ຢາກໄດ້ເດ້ ໃຫ້ເຂົາແມ່ເອົາໄປປູກ. ແມ່ກໍດີໃຈແຫຼະ. ແມ່ເຮັດຢູ່ໃນອັນ ໂອ້ ມັນຊິໃຫຍ່ຄືກັນບໍ່ເນາະ? ມັນຊິໃຫຍ່ຄືເຂົາບໍ່ເນາະ? ໃຫຍ່ຄືກັນ ເຂົາວ່າເປັນກໍແມ່ນ. ມັນເປັນນຳດິນບໍ່ ຫຼືເປັນນຳພັນ? ເປັນນຳພັນ. ໂອ້ ລອງເບິ່ງເນາະ. ຖ້າວ່າບໍ່ງາມກໍມັນຄືຊິບໍ່ໃຫຍ່ຄືກັນ. ເບິ່ງ ເອົາມືໃຫ້ເຂົາອີ່ແມ່ຢູ່ບ້ານ ເອົາ ຈະຊິໄດ້ແນວຢູ່ບໍ່? ເອົາມືໃຫ້ພຸ້ນກະ. ຄັນເຂົາເຈົ້າມັກພັນໝາກແຕງນະ ເຮົາໄປປູກຕາມໄຮ່ຕາມສວນກໍໄດ້ບໍ່? ຕາມສວນກໍໃຫຍ່ຄືກັນ. ໃຫຍ່ໄດ້ເລີຍ. ມັນມັກກໍໄຜ່ກໍໄລ່ ໂອ້ ແຕ່ງໄຮ່ ເປັນລາ ມັນບໍ່ໄດ້ເປັນປານໃດ. ແຕ່ວ່າເພິ່ນ ເປັນຢູ່ ບໍ່ໃຫຍ່. ແຕ່ວ່າຊ່ວງນີ້ມັນປູກສາລີ ປູກເຂົ້າໂພດ ເອົາໄວ້ຂາຍແດ່ເນາະ ກິນແດ່ເນາະ. ໂດຍ. ລົງຂາຍຕະຫຼາດເມືອງເຊໂປນ. ບໍ່ພໍໄດ້ຂາຍ. ເຮັດກວ້າງສ່ຳບໍ່ສວນ ສ່ຳສວນຕົວນີ້ບໍ່? ໂອ້ ກວ້າງມັນກໍໄດ້ແຫຼະ. ເສຍດາຍເອີຍ. ພໍໄດ້ຂາຍ ພໍໄດ້ທຶນ. ຊ່ຳສວນແມ່ນເຂົາທິບແມ່ນ. ໂອ້ ກໍໃຫຍ່ເຕີບເລີຍຕົວະ. ໃຫຍ່ຫັ້ນແຫຼະ. ປະມານ 50 ແມັດຄູນ 50 ແມັດເນາະ. ດິນແຄມເຊມັນງາມຢູ່ແລ້ວ. ແມ່ນ. ທາງກໍໄຜ່ໄດ້ຮອດ 10 ກໍ. ໂດຍ ໂດຍ. ໂອ້ ພຸ້ນແມ່ທາງກໍໄຜ່ ຊິໄດ້ມາແຕ່ງ ມາແຕ່ງຢູ່ກໍໄຜ່ຫັ້ນແຫຼະ ເພິ່ນໄດ້ມາແຕ່ງ. ເອົາ ເພິ່ນປູກຢູ່ກໍໄຜ່ເນາະ ມັນມັກໃດ. ແຕ່ຝົນບໍ່ໄດ້ຕົກ ແມ່ປູກແຕ່ເດືອນ 5 ແຄ່ຝົນຕົກດູ ພຽງແອວເລີຍ. ຜັກຢູ່ນີ້ກໍຍັງປູກບໍ່ແມ່ບໍ່? ປູກ ໃນສວນຕົວນີ້. ເດ້ ເພິ່ນຊ້ອມລົງໄປຕະຫຼາດແລ້ວນະ. ພໍໄດ້ລົງຂາຍຕະຫຼາດເຊົ້າເນາະ. ໂດຍ. ໄດ້ງວດລະແສນ ງວດລະນັ້ນກໍພໍໄດ້ແກ້ໄຂ. ຊ່ວງນີ້ກໍ ໄດ້ລະແສນປາຍ ມັນຈະໝົດແລ້ວ ໜໍ່ໄມ້ນີ້ກໍໄດ້ຫຼາຍເນາະ ໜໍ່ໄມ້ເຮົາໄປເຮັດຂາຍ. ໂອ້ ເດືອນ 8 ເດືອນ 9 ພຸ້ນເຮັດໜໍ່ໄມ້ຂາຍເນາະ. ແມ່ນ. ເປັນອັນນັ້ນມາເຜັດດິບໄປຊາວໄທຫັ້ນ ມື້ກິນ ແລງໆກ່ອນເນາະ. ແລງໆກ່ອນ ກັນ ເຢັນຕໍ່ ຜັກຫຍ້າ ເອົາມືແກງໜໍ່ໄມ້. ເຫັນແລ້ວນະ ຈະໄດ້ນຳແມ່ນະ. ເຫັນແລ້ວ. ຜັກແພ້ວ ດັບໝົດແລ້ວຢູ່ໃນເຮືອນນະ ຊິມາປູກອັນບ່ອນໜອງສາ ຫຍັງກະແຕັບເອົາໂລດ. ກິນກັບໄຂ່ລູກ ໂອ້ຍ ສຸດຍອດເລີຍ ສວາໄກ່ເນາະ. ແມ່ນເວົ້າຢູ່ກິນເຂົ້າໄດ້ອີ່ມແລ້ວເຂົ້ານັ້ນ. ເອີ ອີ່ມກໍຢ່າເວົ້າດັງເຮີ້ຍ ເວົ້າດັງ ຖາມໝົດໝູ່ຄູ່ຄົນກ່ອນໄດ໋ເຮີ້ຍ ເວົ້າ. ລືມ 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 ຈະໄດ້ວ່າ ຢ່າຕັດສິນໃຈຜູ້ດຽວໄດ໋. ມືກ້ອງມີອີ່ມບໍ່ແຫ້ງແລ້ວຕຸນເອີຍ ເຈົ້າຮັບຜິດຊອບເດີ. ຕົ້ມໄຂ່ຫັ້ນແຫຼະ ບໍ່ມີໄກ່ເນາະ. ເພາະວ່າມື້ວານນີ້ເອື້ອຍກໍປະຕິເສດໄປຈອບນ້ອງສີດາມື້ວານນີ້ເນາະ ເຈົ້າເນາະ ຈອບນ້ອງສີດາ ກໍເລີຍບໍ່ໄດ້ຖ່າຍໃຫ້ FC ເບິ່ງ. ໄປຢ້ຽມນ້ອງສີດາບໍ່ໄດ້ຖ່າຍ ເພາະວ່າເພິ່ນໄປຢູ່ເຮືອນສາມີເພິ່ນເນາະ ເຮົາກໍບໍ່ກ້າຖ່າຍເນາະ ວ່າຊັ້ນເນາະ. ຕ້ອງໄດ້ຖາມໝົດເຮືອນໝົດຊານກ່ອນ ຈັ່ງໄດ້ຖ່າຍ ຖາມປູ່ຖາມຍ່າເພິ່ນກ່ອນ. ແຄ່ແບບໄປຈອບນ້ອງ ແບບວ່າເຮົາໄປທາງນັ້ນກໍເລີຍແວ່ຈອບນ້ອງ. ພໍ່ໄປໃສມື້ນີ້ນະ? ໄປຢູ່ເຮືອນຢູ່. ນີ້ແມ່ນບໍ່ລົງໄປທີ່ເລີຍ. ຈັກຊິຍັງລົງໄປແລ້ວ. ຊ່ວງນີ້ຍັງບໍ່ໄດ້ໄປຫາໜໍ່ໄມ້ຂາຍດອກຊ່ວງນີ້ເນາະ. ແມ່ນ ໜໍ່ໄມ້ຍັງບໍ່ຫຼາຍ. ໜໍ່ໄມ້ຍັງບໍ່ຫຼາຍ. ໜໍ່ໄມ້ຍັງບໍ່ໄດ້ອອກ. ແມ່ນ້ອງພິມເດ້ ແມ່ນ້ອງພິມ ລາວໄປໄຮ່ແມ່ ລາວໄປໄຮ່ນະ ນ້ອງພິມລາວໄປໄຮ່. ໂອ້ ເພິ່ນເຮັດໄຮ່ບໍ່ປີນີ້ນະ? ແມ່ນ. ໄກບໍ່ເພິ່ນ? ພາເສ ຄືກັນເຂົາກໍ ຂໍເຮັດນຳເຂົາເຈົ້າເນາະ. ບໍ່ໄດ້ເຮັດຫົວ ເຮົາເຮັດຫົວຈົນ ແລ້ວລາວກໍປູກສາລີບໍ່? ກໍຢູ່ປູກ ແຕ່ເຂົາບໍ່ໄດ້ລ້ຽງງົວຄວາຍ ກໍໄດ້ເຮັດ. ແມ່ນ ແມ່ນເນາະແມ່ ຢູ່ພີ້ນະເຂົາເຈົ້າປ່ອຍ ເຫັນ ເຂົາປ່ອຍບໍ່ງົວຄວາຍ? ດຽວນີ້ເຂົາລ້ຽງແລ້ວ ບັດໂຕເພິ່ນຈະປູກແຕ່ເດືອນ 5 ນີ້. ຄັນເຮົາປູກແຕ່ຫົວປີ ເຮົາກໍຕ້ອງໄດ້ເຮັດຮົ້ວກ່ອນ. ແມ່ນແຫຼະ ເຮັດຮົ້ວ. ນັ້ນແຫຼະ ຄັນຊ່ວງເຂົາປູກເຂົ້າປູກນັ້ນ ເຂົາກໍເລີ່ມລ້ຽງແລ້ວບັດນີ້ ກໍເລີ່ມລ້ຽງງົວລ້ຽງຄວາຍ. ລ້ຽງກໍແບບ ຄັນເຮົາບໍ່ເຮັດສວນທາງນີ້ກໍບາງທີກໍງົວໄດ້ເຂົ້າຄືເກົ່າ ເພາະວ່າເພິ່ນເບິ່ງກໍແບບ ເພາະວ່າງົວຫຼາຍເດ້. ເບິ່ງບໍ່ທົ່ວເຖິງເນາະ. ແມ່ນ ເຮົາຕ້ອງໄດ້ເຮັດຄົວເອົາ ຝັງເຮົາໝົດ. ເພາະວ່າພາເຊຄ່ະ ມັນກະ ນ້ອງຕຸ້ນເດ້ ຊ່ວງນີ້ເປັນອັນໃດ ຄ້າຂາຍ? ກະ ຂາຍ ເປີດຮ້ານຂາຍຂອງ ຂາຍຢູ່ ຂາຍໝາກຢູ່ ແຕ່ກະ ພໍໄດ້ຂາຍເນາະ. ແມ່ນ ພໍໄດ້ແກ້ໄຂເຮືອນຊານນີ້ແລ້ວ ພໍໄດ້ຄ່າເສຍຄ່າໄຟ. ເດືອນເທົ່າໃດຄ່າໄຟນະ? 200,000 ປາຍພໍໄດ້. ໂອ້ ແພງຄືກັນເນາະ. ບັດເພິ່ນໄປເອົາ 3 ເດືອນ ໄປເອົາເທື່ອໜຶ່ງເນາະ ຈົນສະຫງາຍເນາະ. ຫງາຍໄປ ຈົນຈຸກບໍ່? ເອີ ເອົາຄ່າໄຟຮອດ 200,000 ບໍ່? ເຈົ້າ ຮອດໄດ໋ ແພງອີ່ຫຼີເນາະ. 226,000. ສາມຫຼັງເດ້. ສາມຫຼັງບໍ່? ສາມຫຼັງກະເຮືອນແມ່ເຖົ້າ ແລ້ວກະ ດອກໄຜ່ກໍລາວບໍ່ໄດ້ໄຕ່ ແມ່ເຖົ້າກໍສ່ຳດອກດຽວໜຶ່ງ ແມ່ນເນາະ. ນ້ອງຕຸນກໍບາງທີກໍກາງຄືນມາໃນເຮືອນກໍບໍ່ໄດ້ໄຕ່ ແມ່ນ້ອງພິມນີ້ເດ້ ແມ່ນ ເນາະ ເພາະວ່າເພິ່ນກໍມີໄດເດ້. ແມ່ນ ກໍໄດ້ ແມ່ນແຫຼະ ເດືອນລະ 200,000 ປາຍເນາະ ກໍໜ້າຈະ ມັນຊິມາແພງ ຕູ້ແຊ່ຂາຍເຮົານີ້ແຫຼະ ເພາະວ່າ ນີ້ຂະໜາດຕູ້ນ້ອຍເດ້ ກໍຕູ້ໃຫຍ່ແຮງກະເຕັກກວ່ານີ້ ຕູ້ແຊ່ ຕູ້ໂຊ ເພາະວ່າເຮົາເສບມັນມື້ນີ້ມັນຄືນນີ້ແມ່ນບໍ່ ກໍໄດ້ຕູ້ໂຊແຮງກະເຕັກ ບັດພັດລົມນ້ອງຕູນກໍເບິດຄືນອີກ ເຮົາກໍຄືແພງເນາະ ນັ້ນຫັ້ນແຫຼະເນາະ ກໍຂຶ້ນແນ່ແລ້ວ ນ້ຳກໍໃສ່ຫຼາຍແນ່ ແຕ່ວ່າ 200,000 ປາຍເນາະ 200,000 ແມ່ນ ປາຍ ຖ້າເຮົາໃສ່ ມັນກໍຄຸ້ມແລ້ວ ບໍ່ຈ່ອຍ ທັງນ້ຳພ້ອມເດ້ເນາະ ມັນເຮົາເປັ່ງນ້ຳຂຶ້ນມາ ມັນກໍງວດໜຶ່ງເພື່ອມັນເຕັມຖັງ ມັນ ແທັງນ້ຳ 1,000 ລິດກໍເປັ່ງ ເປັ່ງ ໄດ້ບໍ່ຊົ່ວໂມງໜຶ່ງ? ບາງທີເປັ່ງບໍ່ຮອດຊົ່ວໂມງກໍຮອດແລ້ວ ເຮົາໄດ້ເປັ່ງເຕັມບໍ່? ບໍ່ໄດ້ເຕັມ ຄືບໍ່ໃຫ້ມັນເຕັມເທື່ອໜຶ່ງ ໃຫ້ມັນລົ້ນແລ້ວຈັ່ງ ຈັ່ງອັນນັ້ນໝົດ ຈັ່ງ ລອງມາແລ້ວມັນລົ້ນເອງ ເຮົາເຫັນມັນລົ້ນເກົ່ານັ້ນ ຄືລູກແມ່ມິນະ ລາວເປັ່ງໃຫ້ເຕັມ ເຕັມເລີຍເນາະ ເຕັມແລ້ວກໍ ຄານເຂົາໄດ້ມາດຕະຖານເສີ ເປັ່ງເຕັມ ເປັ່ງຄານບໍ່ໄດ້ມາດຕະຖານເສີ ຢ້ານກັນນະ ແຕ່ກໍ ເນາະ ເພາະວ່າຢ້ານມັນ ເຮັດຄັກເຮັດແນ່ເສີ ເຮັດເອງບໍ່? ແມ່ນ ພໍ່ເພິ່ນເຮັດ ຈັດການເລີຍ ເລີຍເນາະ ແມ່ນບໍ່? ຕ້ອງໄດ້ໃສ່ ຄັນມັນຮັບມາດຕະຖານ ຮັບໄດ້ກໍແລ້ວແຕ່ລະຜູ້ໃຊ້ຮູ້ຈັກເອງດອກ ວ່າມັນ ເຮົາບອກບໍ່ໄດ້ເດ້ ລອງເບິ່ງ ແຕ່ວ່າໃສ່ເຕັມແລ້ວບໍ່ເປັນຫຍັງກໍ ຄັນຄານອັນນັ້ນເຮົາດີແລ້ວກໍບໍ່ເປັນຫຍັງ ກໍໃສ່ ຢູ່ນຳຄານຫັ້ນແຫຼະ ແມ່ນຫຍັງວະ ບັດນີ້ມື້ໜຶ່ງເປັ່ງຄູ່ມື້ບໍ່ ສະເປັ່ງນ້ຳຂຶ້ນເທິງນະ ແມ່ນ ນັ້ນແຫຼະ ບາງທີບາງຄົນເຂົາອາບນ້ຳແລ້ວເຂົາມາເປັ່ງຢູ່ບ່ອນນີ້ ບາງເທື່ອເຂົາ ແມ່ນ ຖະໜັດອາບຢູ່ນີ້ເນາະ ແມ່ນ ບາງຄົນ ເພາະວ່ານ້ຳຢູ່ຫັ້ນບາງທີແດດມັນຮ້ອນເດ້ ເຂົາຕ້ອງຕຶບ ຮ້ອນ ຕ້ອງໄດ້ອາບນ້ຳສົດ ຮ້ອນ ຮ້ອນແນ່ເນາະ ຮ້ອນ ແທງນ້ຳ ນ້ຳແທງນ້ຳເດ້ ຮ້ອນ ໄປຖ່າຍເນາະ ໄປຖ່າຍນະ ບໍ່ຈ່ອຍ ໄປສີດເນາະ ໂອ້ຍ ຄືລະດີນະ ຄືຈະວ່າເລີຍ ເຮັດ ແມ່ນແຫຼະ ມັນຮ້ອນເດ້ ຄັນເຮົາຍາມໜາວນະ ເຮົາໄດ້ເລີງ ເຮົາອາບນ້ຳແທງນະ ນ້ຳແທງມັນຮ້ອນນັ້ນແຫຼະ ຕາກແດດເດ້ ແທງຕາກແດດເນາະ ຕາກແດດໝົດມື້ມັນກໍຮ້ອນ ທຳມະດາ ສ່ວນຫຼາຍເຂົາຈະມັກມາອາບຢູ່ກັບພຸ້ນລະค่ะ ເພື່ອຊິໂປມມາໃໝ່ເດ້ ມັນຂຶ້ນມາມັນເຢັນເນາະ ມີແຮງ ເຮົາມາເຮັດວຽກມີເມື່ອຍ ອາບນ້ຳເຢັນ ອາບຢູ່ຫ້ອງນ້ຳ ພໍໄດ້ເນາະ ຄ້າຂາຍເນາະ ພໍໄດ້ຢູ່ ຄ່ອຍໆພັດທະນາໄປ ຄ້າຂາຍອອນລາຍເດ້ ຕຽມແລ້ວບໍ່? ຕຽມແລ້ວ ຕຽມເຮັດຄອນເທັນມາບໍ່? ເຮັດຄອນເທັນພ້ອມແລ້ວເຮີ້ຍ ມັນຈັ່ງ ເວົ້າບໍ່ໄດ້ເດ້ ມື້ໜ້າເປັນດາວຕິກຕັອກອີກແລ້ວ ນ້ອງຕຸ່ນຄົນດັງນີ້ເນາະ ສາຍານ້ອງຕຸ່ນເພິ່ນລະສາຍາ ໝູ່ກໍຍັງມີສາຍາ ນ້ອງຕຸ່ນຂາດຽວ ຂາດຽວ ຂາດຽວ ເຮົາກໍວ່າຫຼາຍທ່າ ເຮົາກໍ ທ່າໃດໄດ້ໝົດບໍ່? ເພງມາບໍ່? ໄດ້ໝົດ ທ່າເຕັ້ນໄດ້ ບໍ່ແມ່ນທ່າອື່ນ ທ່າເຕັ້ນ ທ່າເຕັ້ນ ເຕັ້ນແບບເພງມາໄດ້ ເຮົາກໍໄປໝົດ ໄດ້ໝົດບັດນີ້ຫັ້ນນະ ໄດ້ບໍ່? ເອົາ ມັນກໍໄປ ຈະເປັນແລ້ວເນາະ ເປັນດາວຕິກຕັອກແລ້ວ ເຕັ້ນບໍ່ໄດ້ບໍ່? ຂາຍເຄື່ອງບໍ່ ເຕັ້ນບໍ່ໄດ້ບໍ່? ນັ່ງ ເຮົາ ຄວາມໝາຍວ່າເຮົາຢ່າໃຫ້ແບບລູກຄ້າເຮົາອັນນັ້ນນະ ບໍ່ຈ່ອຍແລ້ວ ເອັນເຕີເທນ ເອັນເຕີເທນ ຢ່າໃຫ້ແບບວ່າ ຍັງບໍ່ໄດ້ເປັນເດ້ນີ້ຫັ້ນເນາະ ເວົ້າໄປກ່ອນແລ້ວ ບໍ່ ນ້ອງຕຸ່ນ ອີກໜຶ່ງກໍສົມມຸດເຮົາໄປແລ້ວມັນຫຶ້ນຟິດເດ ໂອ້ຍ ເຈົ້າຂາຍເຄື່ອງນີ້ສະບາຍເລີຍ ເຂົາມີຍິງແອັດອີກໄດ໋ ແມ່ນ ບາງຄົນເຂົານັ້ນໃຫ້ ພວກອັນນັ້ນເຂົາຍິງແອັດ ແມ່ນ ຕິກຕັອກຢູ່ໄດ໋ ເຂົາຍິງແອັດ ຍິງແອັດມັນກໍຈະ ມັນຈະຂຶ້ນຟິດອີກ ຂຶ້ນຟິດແລ້ວຄົນເຫັນຫຼາຍນະ ບັດນີ້ນະ ຄວາມໝາຍວ່າຄົນເຫັນຫຼາຍບັດນີ້ ເຮົາກໍໄດ້ຂາຍເຄື່ອງຫຼາຍ ສ້າງກະແສ ແມ່ນ ສ້າງກະແສດຣາມົງດຣາມາແດ່ ແມ່ນ ດຣາມາແດ່ ເຂົາດ່ານະບໍ່ ເຮົາກະຖືກ ມັນຄົນຈັ່ງເບິ່ງຫຼາຍເດ້ ນັ້ນແຫຼະ ຄັນກິນກໍກິນອີ່ຫຼີອະລໍໄດ້ ກິນຈົນ ອັນ ຄືວ່າແຫຼະ ເຕັ້ນກໍເຕັ້ນແບບ ຕະຫຼົກບໍ່ ຈົນບໍ່ຫ່ວງສວຍຫັ້ນນະ ເຮັດຈົນບໍ່ຫ່ວງສວຍ ແລ້ວເຮັດໄດ້ລະໄດ້ ແມ່ນ ຕ້ອງແບບນັ້ນແຫຼະ ເຮົາຂາຍເຄື່ອງອອນລາຍ ຕ້ອງຫາແສງຕະຫຼອດແຫຼະເນາະ ໂອ້ ຕ້ອງມີແສງເດ້ ເຮົາບໍ່ມີແສງກໍ ເຮັດໄປນະ ຢ່າວ່າ ອັນ ລອງເຮັດໂລດ ຢ່າເຮັດຫຍັງລະເຮັດໄປໂລດ ຕອນເຮົາມີໂອກາດໄດ້ເຮັດ ແມ່ນ ເຮັດໂລດ ຄ້າຂາຍ ຄວາມສາມາດເນາະ ວ່າງ່າຍໆ ຄວາມສາມາດ ວ່າແຕ່ແນວຫາເງິນເຮົາກໍເຮັດໄປແຫຼະ ພໍໄດ້ຈຸນເຈືອຄອບຄົວ ເດ້ ຄູ່ເຕັ້ນກໍມີຢູ່ເດ້ ຄູ່ເຕັ້ນກໍ ໂອ້ ບໍ່ອຶດ ໂຍນໄປແລ້ວກໍເອົາເຮັດ ຫຼາຍຢູ່ເດ້ ກາງຄືນມາເຂົາເຈົ້າມາຫຼິ້ນກໍແບບວ່າເຮົາອັນນັ້ນເຫັນບໍ່ ຂາຍອອນລາຍກໍລົງທຶນເທື່ອລະໜ້ອຍ ເທື່ອລະໜ້ອຍ ຂາຍເສື້ອຜ້າ ເທື່ອລະໜ້ອຍ ມັນຢູ່ບ່ອນຕັດຄລິບຫັ້ນລະບັດນີ້ ໂອ້ຍ ບໍ່ເປັນຄືກັນນະ ຕິກຕັອກນີ້ບໍ່ເປັນຄືກັນ ຕັດໃຫ້ບໍ່? ຈັກເຂົາເຮັດອັນໃດກັບເຂົາພາກອ້າຍ ພາກ ມັນກໍບໍ່ໄດ້ຄ່ອຍນະ ມັນກໍ ກໍ ແບບຄືເຂົາຫຼິ້ນຕິກຕັອກ ເຂົາຫຼິ້ນແບບນີ້ຫັ້ນນະ ຕົ້ນແບບນັ້ນແຫຼະ ມັນກໍບໍ່ໄດ້ນັ້ນ ເປັນແບບຕັດຄລິບ ມັນຈະຄລິບ ຄລິບມັນຈະຂຶ້ນຟີດເດ້. ເອີ ຄັນເຮົາອັນ ຕັດໄດ້ ຄັນເຮົາ ຕັດ ມັນກໍມີຢູ່ ແຕ່ອ້າຍບໍ່ຄ່ອຍໄດ້ສຶກສາດອກ ທາງນີ້ບໍ່ ບໍ່ເປັນດອກ ບໍ່ໄດ້ສູດເລີຍ ບໍ່ຖະໜັດ ບໍ່ຖະໜັດ. ຊ່ວງນີ້ເພິ່ນກໍບໍ່ໄດ້ຮ້ອງແລ້ວເພງ. ຢ່າເຖາະ ຜູ້ໃດເຫັນກໍປັດຖິ້ມເຖາະ ເວົ້າບໍ່ໄດ້ເດີ. ເຫັນບໍ່ແມ່ເຖົ້າເພິ່ນເອີຍ ຈ້ອຍອັນກ່ອນກະຜິວເພິ່ນຮ້ອງເພງ. ເອີ ເອົາ ຕົວເອງກໍຍັງຮັບບໍ່ໄດ້ ຕົວເອງກໍຍັງບໍ່ໄດ້ຟັງດອກ. ເອີ ຕົວເອງກໍຍັງບໍ່ໄດ້ຟັງສຽງຕົວເອງ. ແຕ່ກ່ອນເຫັນຫັ້ນເນາະ ພວກເຂົາໄປຟັງເບິ່ງເດ້. ແລ້ວເອີຍວ່າ ພໍວ່າຕົວເອງກໍເຫັນບໍ່ໄດ້ ປັດຖິ້ມ. ພໍຂຶ້ນຟີດເດີ. ອັນນີ້ບໍ່ເຂົາວ່າອາຍເນາະ ອັນນີ້ບໍ່ເຂົາວ່າອາຍກ້ອງ. ຕຸນພໍໄດ້ເອີຍໄປນັບພວງມາໄລນີ້ ໄປນັບເງິນຕິບ ບໍ່ໄດ້ຕິບບໍ່ ໄປຮ້ອງເພງ. ໂອ້ ຊິບໍ່ໄດ້ເຮັດຢູທູບແລ້ວບັດນີ້ ເພິ່ນຊິໄປຮ້ອງເພງແລ້ວເອີຍວ່າ. ຜູ້ສາວຫຼາຍໃດ໋. ບ່າວຈ້ອຍຊິໄປຮ້ອງເພງແລ້ວເດີ FC ເອີຍ. ເປັນນັກຮ້ອງເນາະ ເປັນນັກຮ້ອງ ບໍ່ລອດດອກ ເບິ່ງແລ້ວບໍ່ລອດດອກ. ສາວຜູ້ໄທກໍຊິພາຍກະເປົາຢູ່ເບື້ອງຫຼັງແຫຼະ ເປັນຢູທູບເບີຄືເກົ່ານີ້ແຫຼະ. ຊ່ວງນີ້ບໍ່ໄດ້ຮ້ອງແລ້ວຊ່ວງນີ້. ຈັກຊິເອົາເວລາເດ້ ແຕ່ກ່ອນ ໄປຄ່ຳມາມືດເດ້ ໄປ ມືດກໍໄດ້ເນາະ ກາງຄືນມາເນາະ ຮ້ອງກະ ເມື່ອຍແລ້ວ ມາກໍເມື່ອຍເດ້ ຂັບລົດໝົດມື້ແລ້ວ ຈື່ສຽງເນາະ. ເອີ ເພາະວ່າເຮົາຂີ່ລົດຈັກເດ້ ເຮົາໄປພູໄປນັ້ນເດ້ ເຮົາບໍ່ໄດ້ຄືແຕ່ກ່ອນ. ໃຫ້ນ້ອງຕຸ້ນນີ້ໄປເປັນນັກຮ້ອງ ຮ້ອງເພງລົງຕິກຕັອກນີ້ ສຽງພຽນເນາະ ສຽງ ເອົາ ເຮົາກະ ເອົາເຮັດສຽງພຽນມັນລະ ມັນ ສຽງພຽນໄວ້ກ່ອນ ເຮົາກະເອົາຄອນເທັນເຮົານີ້ແຫຼະ ເຮັດຄອນເທັນເດ້ ພໍໄດ້ຂາຍເຄື່ອງ ພໍເຂົາມາດ່າເດ້. ເດີ ແຮງມີດຣາມາ ແຮງນັ້ນລະບໍ່ ມີແສງມີນັ້ນແຫຼະ ເຂົາມາເວົ້າແຮງເຂົານັ້ນແຫຼະ. ຫຼາຍແລ້ວ ຮ້ອງແບບສຽງແບບບໍ່ເປັນຕາຟັງ ເຂົາກໍກາກ ກໍກາກ. ເຫັນບໍ່ນ້ອງພອນ ພາມາຣີວິວຮ້ານອີກ ໄປ ດຽວນີ້ບໍ່ໄດ້ຫຍັງຂາຍເຄື່ອງເລີຍ. ແມ່ນບາງໝົດແລ້ວບໍ່ເຄື່ອງ? ແມ່ນ ໝົດແລ້ວ ໄດ້ຂາຍດີເລີຍແຫຼະວ່າໝົດແລ້ວຊື້ ໄປຖອນ ໄປຖອນ ເຄື່ອງກໍເບິດ ເງິນກໍ ມາ ສາວຜູ້ໄທເດ້ ເອົາມານຳກັນແລ້ວເນາະ. ຣີວິວກໍໄດ້ ແຕ່ວ່າອັນນັ້ນຕູ້ ເພາະວ່າໄຟດັບວານນີ້ເບິດມື້ ໄປຊື້ເຂົ້າມາເພີ່ມຊະ. ແມ່ນເປີດມັນບໍ່ກະແລມ ເດ້ ເຄື່ອງນ້ອງເພິ່ນກໍບາງ ຍັງສອງກ້ອນ ນີ້ແຕ່ຍັງສອງກ້ອນ ຊື້ເຂົ້າມາຫຼາຍ ໆ ບັດເຍອະອັນນັ້ນເບິດເດ້ ເດ້ກະແລມ. ເຄື່ອງຂາຍເນາະ ເຈວນີ້ເນາະ ເດັກນ້ອຍນະມັກກິນນີ້ເນາະ. ເດັກນ້ອຍ ມັນມະພ້າວ ປົກກະຕິກໍຫຼາຍ ເຕັມ ເຕັມຢູ່ ແຕ່ວ່າວ່າຈະເອົາຕູ້ໄຟດັບວານນີ້ ແລ້ວກໍວ່າອັນນະ ລ້າງຕູ້ອອກ ເອີ ລ້າງຕູ້ກ່ອນ ໄຟດັບ. ຕູ້ມັນກໍບໍ່ໄດ້ໃຫຍ່ ຕູ້ນີ້ເຫັນ ຜູ້ດີ ຜູ້ດີງາມ ຜູ້ດີໃຫຍ່ຫຼາຍກໍເປືອງໄຟ. ເອີ ຕູ້ຂາຍກະແລັມເດ້ ຂາຍກະແລັມ ເຄື່ອງກໍປະມານສ່ຳນີ້ ລະ ເຄື່ອງກໍສ່ຳນີ້ນະ. ຄືວ່າຫັ້ນແຫຼະ ຊື້ເຄື່ອງຂາຍອອນລາຍ ມີຫ້ອງນອນສ່ວນໂຕ ເຮົາກໍເຮັດເປັນຫ້ອງ ເປັນຫ້ອງ ແມ່ນ ໄລຟ໌ສົດ ແລ້ວມັນຍັງອີກຕື່ມ ໄລຟ໌ສົດ ໄລຟ໌ສົດ ຮອດໄລຟ໌ສົດໂລດຕິ. ຄັນຢາກໄລຟ໌ສົດກໍມາຕິດຕໍ່ ໂອ້ຍ ອັນນັ້ນທາງອ້າຍເດີ ຢາກໄລຟ໌ສົດທາງຕິກຕັອກ ແຕ່ວ່າໄລຟ໌ສົດປຶບກໍຄົນລາວເຮົາເບິ່ງບໍ່ໄດ້ ມີແຕ່ຄົນໄທເບິ່ງໄດ້ຄືເກົ່າ. ມີ ກໍເຮົາບໍ່ມີ FC ໄທເດ້. ວ້າ ຕົວ FC ບໍ່ໄດ້ອຶດເນາະ ຕົວຄືເວົ້າມານານ. ອັນເຂົາບໍ່ເຈີເດ້ຕິກຕັອກ. ບໍ່ ເພິ່ນມາຂຶ້ນປິດ ມາຂຶ້ນນັ້ນກໍເດ້ ປະມານ ບໍ່ ເຮັດ ມີແຕ່ອັນນັ້ນແຫຼະ ເຮັດຖ່າຍເປັນທຳມະດານີ້ແຫຼະ. ເຄື່ອງຂາຍກໍປະມານສ່ຳນີ້. ແມ່ນ ປະມານນີ້. ແບບວ່າຄືວ່າ ຄັນເຮົາຊື້ມາຫຼາຍ ເຮົາກໍມັນເນາະ ທຸນເນາະ ແບບວ່າ ໝູນໄປໝູນມາ ຕົວໃດໝົດເຮົາກໍໄປເອົາ. ບໍ່ແລ້ວ ຄັນມີເງິນເປັນກ້ອນກໍໂຍນລົງແດ່ ໃຫ້ມັນໜາໆແດ່ ແບບ ເຕັມໆແນວ ບໍ່ໃຫ້ຄົນອອກນອກແດ່. ໂອ້ ກະແປ້ງນ້ຳແດງກໍມີເດ້. ເອົາມາໃຫ້ຂ້ອຍທາບໍ່? ມີພໍແບບ ພໍແບບເພິ່ນບໍ່ໄດ້ມີລົດອອກໄປນອກຫັ້ນນະ ສ່ວນຫຼາຍ. ຄ່ອຍໆ ດຽວມັນກໍໃຫຍ່ຂຶ້ນ ຈັກໜ້ອຍແຮ່ງກະເຕັກ ມື້ເທື່ອເກາະທາງໜ້າ ມີແຕ່ເຄື່ອງຂາຍທັງໝົດ. ອັນລາງເທື່ອເກາະໄວ້ທາງໜ້າ ມີແຕ່ເຄື່ອງຂາຍໝົດ ໃຫ້ອ້າຍມາມື້ໜ້າແຮ່ງກະເຕັກ ບໍ່ໄດ້ມີໝ່ອງຍ່າງ ຂາຍແບບ ປະເພດອັນ ໂພດແລ້ວ ຂາຍໄດ້ເວົ້າເນາະ ເກີນ. ມາມື້ໜ້ານີ້ມີແຕ່ເຄື່ອງຂາຍນ້ອງຕຸ້ນນີ້ນະ ອ້າຍບໍ່ມີໝ່ອງຍ່າງແລ້ວ. ກໍດີລະ ອ້າຍຈຶ່ງບໍ່ໄດ້ອອກໄປນອກ ໄປແລ່ນຊື້ຫຍັງຊື້ ສະບາຍ ອ້າຍກໍຢາກກິນນ້ຳຫຍັງກໍກິນຢູ່ນີ້. ມີຄົບເດ້. ກໍປະມານສ່ຳນີ້ກໍໂອເຄຢູ່ ກໍເພາະວ່າໝົດຕົວໃດເຮົາກໍໄປຊື້ ເຮົາມາອັ່ງກໍບາງເທື່ອຂະໜົມເນາະ ມັນກໍອອກໃໝ່ຕະຫຼອດ. ແມ່ນ. ກໍເດັກນ້ອຍເຂົາກໍເຈົ້າກໍປ່ຽນ ເຮົາກໍຕ້ອງປະມານ ເຂົ້າມານີ້ກໍຮ້ອນຢູ່ບໍ່? ຮ້ອນຢູ່ບໍ່ຢູ່ໃນນີ້? ກໍທຳມະດາຢູ່. ທຳມະດາບໍ່? ເຢັນຢູ່ທາງນີ້. ເຢັນຢູ່ເນາະ. ຮ້ອນລະຕົກ ຢູ່ໃນເຮືອນ ເຢັນຕິຢູ່ໃນເຮືອນ? ເຢັນຢູ່ໃນເຮືອນ ເພາະວ່າເຮົາ ແມ່ນ ໃຫ້ມຸງເພດານ ແຕ່ແຖວນອກມັນຈະຮ້ອນ. ດອກຟືນດອກໄຟຍັງໃຊ້ໄດ້ໝົດບໍ່ເນາະ? ແມ່ນ. ປົກກະຕິ ປົກກະຕິ ປົກກະຕິເນາະ. ໂດຍ ກໍໄດ້ຢູ່. ຄ່ອຍເປັນຄ່ອຍໄປ ຄ່ອຍໄປ ບໍ່ມີຜູ້ໃດດອກລວຍແຕ່ບາດທຳອິດ. ແມ່ນ. ອ້າຍຊຸມື້ນີ້ເປັນຢູທູບເບີກໍຍັງຈົນຄືເກົ່າຢູ່. ເຫັນວ່າຊິລວຍເດ້. ໂອ້ ພໍໄດ້ຢູ່ພໍໄດ້ກິນກໍພໍແລ້ວເນາະ. ນັ້ນແຫຼະ ຈັ່ງວ່າ ໄປຮອດໃສ ລວຍຫຼາຍກໍ ລວຍຫຼາຍກໍ ມັນຄ່ອຍ ໆ ເອົາຂະໜົມນີ້ຄືແຕກຕົວນີ້ນະ. ມັນແຕກມາແຕ່ທົ່ງເຂົາເລີຍ. ນີ້ແຫຼະທ່ານຜູ້ຊົມເນາະ ນ້ອງຕຸນທີ່ FC ເພິ່ນຄິດຮອດຄິດເຖິງກະ ແມ່ນ ເຮົາກໍມາ ເຂົ້າມາເບິ່ງໃນຄລິບນີ້ເດີ. ມາເບິ່ງແລ້ວກໍກົດໄລກົດແຊໃຫ້ເດີ ແລ້ວກໍກົດຕິດຕາມເປັນ ເຮົາຍັງງາມຄືເກົ່າເນາະ ຄືເກົ່າ ສວຍຄືເກົ່າ ງາມກວ່າເກົ່ານະແມ່. ງາມກວ່າເກົ່າເນາະ ບໍ່ແລ້ວ ຄັນມັນຍ້ອງຈະແຮງກວ່າເກົ່າອີກ ສວຍຂຶ້ນກວ່າເກົ່າ ງາມກວ່າເກົ່າ ສວຍຂຶ້ນ ເພິ່ນວ່າ. ມາພີ່ມາ ຊິຈົບຄລິບເລີຍບັດນີ້ ເລັກໆນ້ອຍໆເດີ. ຝາກກົດໄລກົດແຊເນາະ. ພຸ້ນແຫຼະ ໂອກາດໜ້າພຸ້ນແຫຼະ ເຮົາມາອີກ ຈັ່ງມາແວ່ນ້ອງເພິ່ນອີກເດີ. ມີວຽກເຮົາກໍລົງມາແວ່ນ້ອງຄືເກົ່າ ເຊັ່ນເກົ່າເຊັ່ນ ເຄີຍ ຍັງຊິມີຢູ່ດອກວຽກຢູ່ບ້ານວັງຄູນນີ້ກໍ ຄັນເຮົາມີວຽກເຮົາກໍລົງມາຫານ້ອງແວ່ນ້ອງ. ເຮົາບໍ່ໄດ້ແວ່ນີ້ກໍພໍແຮງແລ້ວແມ່ຈື່ຮອດລົດ ຈື່ຮອດລົດ ຂະໜາດມື້ກ່ອນກໍຍັງເນາະ ນ້ອຍໃຈແລ້ວ. ແມ່ນ ກາຍໄປເຮືອນອັນນ້ອງກຸ້ຍກໍໄດ້ ເພິ່ນຈື່ ເອີຍ ລູກອັນ ລົດລູກອັນສາວຜູ້ໄທແຫຼະມາ ກໍມາແວ່ຄືເກົ່າຫັ້ນແຫຼະເນາະ ບໍ່ໃຊ່ເນາະ. ເຮົາແລ້ວວຽກເຮົາກໍມາແວ່ ແມ່ນ ໄປ ເຮົາຊິຂໍຈົບຄລິບເລີຍບໍ່? ໂອເຄ ທ່ານຜູ້ຊົມ ພົບກັນໃໝ່ໃນ EP ໜ້າເດີ. ສຳລັບ EP ນີ້ສະບາຍດີ ຕິດຕາມຕໍ່ EP ໜ້າສາວຜູ້ໄທອີກເດີ. ສະບາຍດີເດີ ສະບາຍດີເດີ ສະບາຍ ໄປ ໄປ.